ມັນເປັນແບບນີ້ເລື່ອງ ອ້າຍໂຕໂນ່ລາວໄປນອກໃຈນຳເລຂາລາວຫັ້ນແຫຼະ ລາວໄປໂຮງແຮມ ພາໄປໂຮງແຮມ ແລ້ວຜົວເຂົາຈັບໄດ້ ຈັບມືຖືໄດ້ ມາເຄຍກັນ ເຂົາກໍມາແຊ ບາດນີ້ໂຕໂນ່ມັນກໍຍອມຮັບ ແລ້ວມັນກໍອອກໜ້າເວທີ ບໍ່ກ້າຂໍໂທດເມຍມັນ ບໍ່ກ້າຂໍໂທດ ແລ້ວບາດນີ້ຫາກະໄປເວທີກະປະກາດນັ້ນປະກາດນີ້ ສ່ຳເຂົາຢາກຮູ້ເລື່ອງຂອງເພິ່ນໄປນອກໃຈເມຍຕົວເອງນີ້ ມັນກໍບໍ່ແມ່ນແນວເນາະ ໄປສ້າງສັນ ກໍນອກໃຈຫັ້ນແຫຼະ. ທີແລກຂ້ອຍຕິດຕາມລາວຕັ້ງແຕ່ລາວອັນນ່າ ອີຫຍັງ ລາວຫາເງິນບໍລິຈາກຫາ ວ່າຍນ້ຳນ້ຳໂຂງຫັ້ນເດ້ ຂ້າມແມ່ນ້ຳໂຂງໄປຝັ່ງນັ້ນຫັ້ນ ຝັ່ງລາວໄປຝັ່ງໄທ ຝັ່ງໄທໄປຝັ່ງລາວນະ. ແຕ່ສຸດທ້າຍກະສ້າງຄະດີນອກໃຈເມຍ ຄວາມຊົ່ວນັ້ນນາ ເຂົາໄປຈັບໄດ້ຢູ່ໂຮງແຮມ ປາບໆກັນຊ່ວງຕີ 2 ນະ. ແລ້ວມັນບໍ່ກ້າຂໍໂທດເມຍຕົວເອງ ຮູ້ສຶກຜິດ ແຕ່ວ່າໄປຂໍໂທດໃນໜ້າເວທີ ຂໍສຽງດັງໆໜ່ອຍໄດ້ໄໝ? ປະມານນັ້ນ. ເຈົ້າຊິຖາມອີ່ຫຍັງ? ຄັນມີຄົນມາຍົວະເຈົ້າ ເຈົ້າຊິເຮັດແນວໃດ? ຄັນມີຄົນມາຍົວະຂ້ອຍ ແນມຕາຂ້ອຍເດີລະ. ຄັນມີຄົນມາຍົວະຂ້ອຍ ຂ້ອຍກໍບໍ່ເຮັດ. ແນມ ດຽວຕິລະ ໃຫ້ມາເບິ່ງກ້ອງດີໆ. ອ່ະ ແນມຕາແມ່ນບໍ່? ຄັນມີຄົນມາຍົວະຂ້ອຍ ຂ້ອຍກໍບໍ່ກ້າເຮັດ. ເຈົ້າກໍແນມຕາຂ້ອຍຕິລະ ແລ້ວກໍຕອບ. ຕອບວ່າ ຄັນມີຄົນມາຍົວະເຈົ້າຊິເຮັດແນວໃດ? ຄັນມີຄົນມາຍົວະຂ້ອຍ ແນມ. ຢ່າຟ້າວຕິລະ ອັນນີ້ກໍ ແນມຕາແລ້ວກໍຕອບ. ເບິ່ງ ຂ້ອຍຊິຕັ້ງໃຈ. ຄັນມີຄົນມາ ມັນຕ້ອງມີຕັ້ງໃຈນຳເດ້. ມັນຕັ້ງໃຈເນາະ. ຄັນມີຄົນມາຍົວະເນາະ ເອົາດີ ເອີ ເອົາດີລະ ເອົາ ຄັນມີຄົນມາຍົວະ ສະແດງວ່າ ມາສະແດງວ່າເອົາອີ່ຫຍັງ ຟ້າວຕິເອີ. ຄັນມີຄົນມາຍົວະ ຂ້ອຍກໍບໍ່ນອກໃຈ. ເອົາມາ ເອົາດີ ເອົາດີ ບໍ່ຕ້ອງຫົວ. ຈະຖາມກ່ອນຕິລະ. ຄັນມີຄົນແບບວ່າໃສ່ແບບຊຸດເຂີນໆ ແລ້ວກະນົມໃຫຍ່ໆຫັ້ນນະ ມາຍົວະແລ້ວຊິເປັນຄືອ້າຍໂຕໂນ່ບໍ່? ເອີ ເລຂານະ ຊິພາເຂົາໄປໂຮງແຮມບໍ່? ຊິເຮັດຈັ່ງໃດ? 100% ບໍ່ເຮັດ. ແຕ່ກໍຕ້ອງຝຶກ ຄັນເປັນຄົນເຈົ້າຊູ້ກະຕ້ອງຝຶກກ່ອນ ຝຶກຄວາມຄິດຂອງຕົວເອງ ຝຶກປະມານ 2 ປີຢ່າງຕ່ຳ. ຕາຄືເລ? ຂ້ອຍບໍ່ໄດ້ເລ. ຫຼັບຕາຢູ່. ຕາຂ້ອຍມັນຕານ້ອຍຕາໃຫຍ່ອັນນີ້ນະ ແຕ່ຖ້າເປັນຄົນແບບ ແນມຕາຂ້ອຍກໍເວົ້ານຳ. ຖ້າເປັນຄົນ ຖ້າເປັນຄົນເຈົ້າຊູ້ເນາະ ໂດຍສັນຊາດຕະຍານຂອງສັດ ຖ້າເປັນຄົນເຈົ້າຊູ້ກໍຕ້ອງຝຶກ 2 ປີ 3 ປີ ຫຼື 4 ປີຂຶ້ນໄປ. ອານາປານະສະຕິຊ່ອຍໄດ້ ເພາະວ່າພວກນີ້ມັນ ພວກອາລົມທາງເພດນີ້ມັນຊິຫຼາຍ ເຂົ້າໃຈບໍ່? ບາກາມມັນຊິຫຼາຍ ຄືໂຕໂນ່ນີ້ ສາມາດນອກໃຈເມຍໄດ້ ຍ້ອນວ່າຄົນຂ້າງໆຫຼາຍ ຫຸ່ນດີ ມີຄວາມຢາກກະຫາຍໃນເຊັກ ເຂົ້າໃຈບໍ່? ຄັນເປັນເຈົ້າເດ? ຄັນເປັນຂ້ອຍ ຂ້ອຍຊິຮູ້ໂຕບໍ່ນີ້? ກໍບໍ່ເຖິງຂັ້ນນັ້ນ ແຕ່ກໍຕ້ອງຝຶກ. ຄັນມີຄົນມາຍົວະເຈົ້າເດ? ເພາະເຮົາບໍ່ທັນເຄີຍນອກໃຈແຟນ ເຮົາກໍຕ້ອງຝຶກ. ເປັນຫຍັງຄືຫຼັບຕາ? ຄັນມີຄົນມາຍົວະ ຄັນມີຄົນມາຍົວະ ຢູ່ໃສ? ຕ້ອງຖາມສະຖານະການກ່ອນ. ຢູ່ຫ້ອງນ້ຳ. ຢູ່ຫ້ອງນ້ຳກໍປາບໆໆໆ.